ເພິ່ນນັ້ນ ເພິ່ນມາ ເຂົ້າມານະ. ໜຶ່ງ ສອງ ສາມ ສະບາຍດີ. ຖືວ່າຢູ່ໃນກົດລະບຽບລະດັບໜຶ່ງເນາະ. ເຮົາຍົກມືແບບນີ້ ແບບນີ້ບໍ່? ເຈົ້າກໍຢຸດ. ອັນນີ້ມີກຳນົດບໍ່ວ່າເປົ່າຈັກບາດ ຈັກບາດ? ສາມບາດ. ສາມບາດ. ເພິ່ນໃຫ້ເປົ່າ. ຄັນເກີນໄດ້ຊະບັດນີ້ ໄດ້ ເກີນບໍ່ໄດ້. ຕົບປາກບໍ່? ບໍ່ໄດ້. ບໍ່ ເປົ່າແຕ່ສາມບາດ. ຄັນໜ້ອຍກໍບໍ່ໄດ້ອີກ. ບໍ່. ຜິດກົດລະບຽບ. ອັນສອງ ສອງກັບສາມ. ສອງກັບສາມ. ແມ່ນ. ແຕ່ເກີນນີ້ບໍ່ໄດ້ເນາະ. ເກີນບໍ່ໄດ້. ລອງເປົ່າອີກໝູ່ໜ້ອຍ ວ່າມັນຊິເກີນບໍ່? ບໍ່. ເທົ່ານັ້ນ. ສາມ ຈົບ. ສະບາຍດີ. ໂດຍ. ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາ ຢູ່ທີ່ໝູ່ບ້ານຊາຍບຸນ ພີ່ນ້ອງເອີຍ. ປ້າດ ຕອນແລງໆເນາະ ມາຈາກບ້ານລຸງນ້ອຍ ກໍເລີຍເຂົ້າມາພີ້ເລີຍ ພີ່ນ້ອງເອີຍ. ພໍດີມາເຈີອ້າຍສົມບັດເພິ່ນພໍດີເນາະ ນ້ອຍນັກຊິໄດ້ເຈີເພິ່ນ ພີ່ນ້ອງເອີຍ ເພາະວ່າເພິ່ນໄປວຽກໄປການ ຕັ້ງແຕ່ 5 ໂມງ 6 ໂມງເຊົ້າພຸ້ນແຫຼະ ພີ່ນ້ອງເອີຍ. ມື້ນີ້ກໍເລີຍມາພໍດີເຈີເພິ່ນພໍດີ. ປ້າດ ເຕັມຊຸດ ພີ່ນ້ອງເອີຍເນາະ. ໂອ້ ສະບາຍດີ. ສະບາຍດີ. ນຶກວ່າອັນພີ່ເກສາຈ້າງຄົນມາຍາມເຮືອນນະ ເຈົ້າຂອງເຮືອນເອງໃສ່ເນາະ. ໂດຍ. ປ້າດ ເຕັມຊຸດ ພີ່ນ້ອງເອີຍ. ຫາອັນເຂົ້າວຽກຫາເຂົາໄດ້ 4 ເດືອນ. 4 ເດືອນ. ແມ່ນ. 4 ເດືອນແລ້ວ. ອັນນີ້ນີ້ຊຸດ ລປພ ບໍ່? ຊຸດ ລປພ ໂດຍຕົງ. ລປພ ມັນຫຍັງນີ້ນະ ອ່ານວ່າຈັ່ງໃດ? ໂດຍ. ເອີຍ ເກສາເດ້ຊະ? ເອີຍ ເກສາຫັ້ນລາວຍັງຄາໂອຢູ່. ເອີ ເພິ່ນຕັດຫຍິບດຽວນີ້ນະ. ຕັດຫຍິບ. ເພິ່ນຢູ່ຕັດຫຍິບໄປເລື້ອຍ. ບໍ່ໄດ້ເຮັດອັນບ່ອນດຽວກັນເນາະ? ບໍ່. ບ່ອນດຽວ ຄົນລະໂຮງງານ. ແຕ່ອັນອ້າຍຫັ້ນເປັນ ລປພ. ລປພ ຍາມໃນໂຮງງານຫັ້ນແຫຼະ. ໂອ້ ແຕ່ວ່າອ້າຍຮັບກະດຽວ. ກະດຽວຄື 2 ລ້ານ 2. ໂດຍ 2 ລ້ານ 2. ແມ່ນ. ກໍຖືວ່າຄຸ້ມເດ້. ຕັ້ງແຕ່ອັນ 7 ໂມງໄປຫາ 5 ໂມງ 5 ໂມງແລງກໍມາເລີກນະ. ເພາະວ່າອັນນີ້ກໍອ້າຍກໍຈັກໜ່ອຍກໍ ເພາະວ່າອ້າຍຟ້າວມາກໍຄືເນາະ ພໍ່ແມ່ພີ່ນ້ອງເນາະ FC ເນາະ. ຄືຟ້າວມາໜຶ້ງເຂົ້າ ໜຶ້ງເຂົ້າ ຫົດຜັກຫົດຫຍັງນຳນີ້ເນາະ. ໜຶ້ງເຂົ້າ ແລ້ວກໍຟ້າວມາຊັກເຄື່ອງຂອງອ້າຍນີ້. ເພາະວ່າເຄື່ອງອ້າຍກໍເພິ່ນໄວ້ໃນເຮືອນນະ. ແຊ່ໄວ້ໃນເຮືອນ ເຄື່ອງຊຸດ ລປພ ນີ້ແຫຼະ. ເພາະວ່າຊຸດ ລປພ ນີ້ກະເນາະ ພໍ່ແມ່ພີ່ນ້ອງເນາະ ບໍ່ແມ່ນເພິ່ນໃຫ້ລ້າໆ. ຊື້ບໍ່ນີ້? ເພິ່ນໃຫ້ອັນ ໃຫ້ເບີກ ເພິ່ນໃຫ້ເບີກ ເພິ່ນໃຫ້ເສຍເງິນ ເບີກເນາະ. ທັງໝົດນີ້ພໍດີເປັນ 4 ແສນປາຍ. ຈ່າຍໝົດແລ້ວ. ກະດຽວວ່າເພິ່ນໃຫ້ໃສ່ຟຣີບໍ່ແມ່ນຕິ? ບໍ່ ບໍ່ແມ່ນ. ບໍ່ແມ່ນ. ແຕ່ວ່າອັນອ້າຍໄປຍາມຢູ່ໂຮງງານອັນຕັດຫຍິບ ເພິ່ນກໍສະດວກສະບາຍຫຼາຍຢ່າງ. ເພາະວ່າເຂົ້າເພິ່ນກໍລ້ຽງ. ເຂົ້າເພິ່ນລ້ຽງສອງຄາບ ຄາບທ່ຽງກັບຄາບແລງ. ຄັນອ້າຍບໍ່ກິນ ອ້າຍກໍມາກິນຢູ່ເຮືອນພີ້ກັບເຂົາ. ແຕ່ເຈົ້າເຮັດກັບເມຍເຈົ້ານີ້ ຢູ່ເຈົ້ານາຍດຽວກັນບໍ່? ແຕ່ເມຍເຮົານີ້ກໍຢູ່ບໍລິສັດດຽວກັນ. ບໍລິສັດດຽວກັນ ແຕ່ວ່າຫາກເຈົ້ານະເປັນພະແນກ ລປພ. ເປັນພະແນກ ລປພ. ຮັບຜິດຊອບສາມໂຮງງານເລີຍ. ດຽວນີ້ຫັ້ນນະເນາະ ພໍ່ແມ່ FC ເນາະ ຖ້າວ່າຜູ້ໃດຢາກເຂົ້າເຮັດງານຫັ້ນນະ ໃຫ້ມາເດີ ພໍ່ແມ່ FC. ທັງອັນລາວທັງຫຍັງເຮົານະ. ແນະນຳເພິ່ນດູຫາ. ອັນຢາກເຂົ້າເຮັດວຽກເຮັດງານນະ ເພາະວ່າໂຮງງານຜ້າຫົ່ມເພິ່ນກຳລັງເປີດຢູ່ດຽວນີ້ນະ. ບໍ່ແມ່ນບໍ່ ອັນ ໂຕໂຮງງານສອງຫັ້ນນະ ໂຮງງານຜ້າຫົ່ມ ໂຮງງານຜະລິດຜ້າຫົ່ມ ຜ້າຫົ່ມຕາຕູ້. ຈັກວ່າອັນນັ້ນມັນຈະອັນສົມບັດ ອັນວ່າໂຕທີ່ວ່າເພິ່ນໄປຫາຄົນແກ່ຄົນແຖວບ້ານແຖວຫຍັງບໍ່ຈັກ. ໂດຍ ໂດຍ. ແມ່ນ ໂຕນັ້ນເນາະ. ແມ່ນ. ຖ້າວ່າເນາະ ພໍ່ແມ່ພີ່ນ້ອງ ຖ້າວ່າແມ່ນລົດຂອງບໍລິສັດຫັ້ນ ເພິ່ນໃຫ້ເດືອນ 1 ລ້ານ 8. ຖ້າວ່າເປັນລົດເຮົາເອງນີ້ ເພິ່ນໃຫ້ ຫຼືວ່າ 10 ປາຍລ້ານ ຫຼືວ່າ 20 ລ້ານ. ແຕ່ວ່າຄ່ານ້ຳມູກນ້ຳມັນຂຶ້ນຢູ່ກັບເຮົາເອງ. ຄ່າເລີ່ມຕົ້ນນະເທົ່າໃດ? ຄັນສົມມຸດວ່າເຮົາໄປສະໝັກນີ້ ລ້ານ 8 ເງິນເດືອນ ລ້ານ 8 ພື້ນຖານ ພື້ນຖານເນາະ. ແມ່ນ. ຖ້າວ່າເຮົາ OT ມີຫຍັງເຂົ້າໄປ ຖືວ່າເຂົາເຈົ້າອັນບວກເງິນ OT ເຂົ້າໄປ. ແຕ່ວ່າເຮົາເຮັດງານນີ້ເນາະ ພໍ່ແມ່ພີ່ນ້ອງເນາະ ອ້າຍສົມບັດຊິອະທິບາຍສູ່ຟັງເນາະ. ໂດຍ ໂດຍ. ຖ້າວ່າເຮົາເຮັດງານນະ ເຮົາເຮັດງານ ເຮົາເຮັດໂອເນາະ ໂອປະມານໝ່ອງ 6 ໂມງ 7 ໂມງ 8 ໂມງເນາະ ເພິ່ນໃຫ້ຄິດໄລ່ໃຫ້ຊົ່ວໂມງດຽວ. ຊົ່ວໂມງດຽວ. ຊົ່ວໂມງນັ້ນເພິ່ນຕັດເຂົ້າເປັນເງິນເດືອນເນາະ ພໍ່ແມ່ພີ່ນ້ອງ. ຕັດເຂົ້າເປັນເງິນເດືອນ ສະສົມເປັນເງິນເດືອນ ສະສົມໃສ່ເງິນເດືອນຫັ້ນນະ. ມັນຈະມີເງິນເບ້ຍຂະຫຍັນ ເງິນ OT ແລ້ວກະອັນເງິນເຮົາໄປເຮັດ ຮັດວຽກໃຫ້ທັນເວລາໄປ. ອັນນັ້ນຄືວ່າລຽກວ່າເງິນວຽກຂະຫຍັນ ເຮົາບໍ່ຂາດວຽກຫັ້ນນະ ພໍ່ແມ່ພີ່ນ້ອງເອງເນາະ. ໂດຍ ຖ້າວ່າເຮົາບໍ່ມີວຽກຈຳເປັນ ເຮົາບໍ່ຂາດເນາະ ພໍ່ແມ່ພີ່ນ້ອງ. ສະແດງວ່າມີລາຍໄດ້ຫຼາຍທາງເນາະ. ໂດຍ ທັງເງິນໂອທີ ເງິນ ແມ່ນ ອີ່ຫຍັງ ຄ່າຂະຫຍັນຂະຢິນຫຍັງຫຼາຍຢ່າງ. ຖ້າວ່າອັນນັ້ນ ຖ້າວ່າອ້າຍກໍບໍ່ໄດ້ຫຼາຍດອກ ຖ້າວ່າເມຍນີ້ອາດຈະໄດ້ຫຼາຍ. ເມຍເຈົ້າເດືອນເທົ່າໃດຮະ? ເມຍຫັ້ນເດືອນນີ້ລາວວ່າຢາກເຂົ້າຮອດ 4 ລ້ານຢູ່. ປາດໂທ້ ເງິນລາວ ແຕ່ເງິນພື້ນຖານລ້ານແປດ ແຕ່ວ່າລາວໂອຕະຫຼອດເດ້. ແຕ່ວ່າເງິນໂອນີ້ກໍວັນເສົາມື້ອື່ນນີ້ເຂົາກໍເອົາໃຫ້ເຄິ່ງ. ເຂົາໃຫ້ ແຕ່ວ່າເຂົາໃຫ້ພໍໄດ້ໃສ່ນ້ຳມູກນ້ຳມັນນັ້ນເນາະ ພໍ່ແມ່ພີ່ນ້ອງ. ເງິນນີ້ແມ່ນອອກເປັນລາຍເດືອນບໍ່? ລາຍເດືອນ. ວັນທີເທົ່າໃດໄດ້? ວັນທີ 5. ທີ 5. ເກືອນເງິນອ້າຍນີ້ເປັນວັນທີ 6. ເງິນພະນັກງານທຸກຄົນນີ້ເປັນວັນທີ 5. ວັນທີ 5 ບາງທີນີ້ເພິ່ນອາດຈະເຮັດບັດເຄຣດິດໃຫ້ເລີຍ. ອາດຈະໄປເອົາຢູ່ອັນ ທະນາຄານ ຕູ້ເອທີເອັມ. ທະນາຄານ ຢູ່ເອທີເອັມ. ເນາະ ພວກເຈົ້າກໍມີບັນຊີຂອງເຈົ້າແລ້ວແມ່ນບໍ່? ເປີດແລ້ວ. ໂດຍ ຍັງບໍ່ໄດ້ເປີດ. ເຈົ້າເປີດບັນຊີເຈົ້າມັນຈັ່ງສະບາຍ. ເຮົາຈະກົດເງິນມາໃຊ້ຍາມໃດມັນກໍໄດ້. ຂາຍຂອງໃຫ້ເກັບເງິນໄວ້ໃນໂຕໄດ້. ເຈົ້າ ເຈົ້າ ເຈົ້າ. ເກັບໄວ້ໃນໂຕ ພັດບາງທີພັດເອົາໄວ້ໃນເຮືອນ ພັດຄົນພັດບໍ່ຢູ່. ເຈົ້າ ເຈົ້າ. ມັນສ່ຽງ. ບໍ່ເຄີຍໄວ້ໃນເຮືອນຈັກເທື່ອ. ແມ່ນ ເອົາໄວ້ໃນໂຕເລີຍ ເງິນມີເທົ່າໃດກໍເອົາໄປເບິດ. ເຈົ້ານັ້ນໄດ້ 2 ລ້ານເດ້. 2 ລ້ານ 2. 2 ລ້ານ 2. ແຕ່ໂຕນີ້ບໍ່ມີໂອ. ເດືອນນີ້ຫັ້ນເບີກລະ 5 ແສນ ເບີກມາໄວ້ ເບີກໄວ້ຊື້ຢູ່ຊື້ກິນ ເຕີມນ້ຳມັນແດ່ເນາະ. ແມ່ນ ເຕີມນ້ຳມັນ ແຕ່ວ່າເງິນເມຍ ເງິນເກົ່າເມຍກໍຍັງຢູ່ ຍັງຢູ່ລ້ານສອງຢູ່. ແຕ່ວ່າເບີກມາໄວ້ ວ່າບັດຍາມເຮົາເປັນຫຍັງມາ ເຮົາສຸກເສີນມາ ແລ້ວເຮົາເອົາເງິນເຮົາເອງ. ພີ່ນ້ອງເອີຍ ອັນບັດນີ້ແຫຼະ ບັດເງິນເມຍເຈົ້າກໍ 3 ລ້ານ ເຂົ້າ 4 ລ້ານແລ້ວເນາະ. ແມ່ນ ກໍຖືວ່າມັນບໍ່ແມ່ນໜ້ອຍເດ້ນີ້. ອັນບາງທີນະ ພໍ່ແມ່ພີ່ນ້ອງເອີຍ ຫຼານມາຢູ່ນຳກໍເພິ່ນບໍ່ມີໂທລະສັບເນາະ. ບາງທີນີ້ກໍຄືອັນສາວເກສານີ້ກໍໄດ້ເງິນອັນ 2 ລ້ານ 2 2 ລ້ານ ອັນ 2 ລ້ານ 1 ເນາະ 89 ພັນເນາະ ພີ່ນ້ອງ. ແລ້ວກໍອັນຫຼານຫັ້ນມາຢູ່ນຳຫັ້ນ ຫຼານກໍໄດ້ເງິນອັນລ້ານ 4 ແສນ 50 ພັນ. ອັນນີ້ແຫຼະ ຢາກໄດ້ໂທລະສັບລະ ພໍດີຫຼານລະເອົາເງິນໃຫ້ລ້ານໜຶ່ງ ໃຫ້ອ້າຍລ້ານໜຶ່ງ ລະບໍ່ພໍລະ ອ້າຍລະຕື່ມໃຫ້ລາວ ຕື່ມໃຫ້ລາວ 4 ແສນ. ພໍດີເປັນລ້ານແປດ ລ້ານສີ່. ໂທລະສັບ ແຕ່ວ່າໂທລະສັບມືສອງເນາະ. ໂອ້ ພໍໄດ້ໃຊ້ຫັ້ນນະ. ໂດຍ ໂດຍ ເພາະວ່າຫຼານບໍ່ມີໂທລະສັບໃຊ້ ແລ້ວໝູ່ຢູ່ໃນໂຮງງານນີ້ມີຄູ່ຄົນຫັ້ນນະ. ກໍເລີຍໃຫ້ ຜູ້ນັ້ນ ຊື້ໃຫ້. ຫຼານເຈົ້າຜູ້ນັ້ນນະ ຂ້າມມານອນພີ້ບໍ່? ມານອນນຳກັນນີ້ແຫຼະ ຂ້າມມາ ອັດສາມມາເລີຍ ອັດສາມມາເລີຍ. ສະແດງວ່າເຈົ້າຍັງຊິໄດ້ອອກໄປເອົາເມຍອີກນີ້. ອ້າຍນີ້ອັດມາ ປະມານ 7 ໂມງເຄິ່ງອ້າຍອອກໄປ. ໄກເຕີບບໍ່ນະ? ກໍບໍ່ໄດ້ໄກ ຕະຫຼາດໂລກນະ. ເອີ ຕະຫຼາດໂລກເລີຍ ບ່ອນນັ້ນ ທາງເຂົ້າສະຫວັນປາກນະ ເຫັນບໍ່? ທາງເຂົ້າຕົວນັ້ນນະ ແລ້ວກໍແລ່ນອອກໄປພຸ້ນເລີຍ. ແລ້ວມັນມີໂຮງງານນັ້ນຕັດຫຍິບຢູ່ຫັ້ນ. ຕັດຫຍິບຂອງຈີນ. ເຮັດໄປເລື້ອຍໆເນາະ. ແມ່ນ ຝັນເຈົ້າໃກ້ຊິເປັນຈິງແລ້ວບັດນີ້. ເວັບໄທເດີ ເວັບໄທເດີ. ຝາກເດີ ເດືອນ ເອົາສົມບັດສຽນ ດາວລົດເນາະ ພໍ່ແມ່ພີ່ນ້ອງເອີຍ. ດາວລົດບໍ່? ພີ່ນ້ອງຊ່ອຍເດີ. ເຈົ້າຊິດາວລົດບໍ່? ແມ່ນ. ປ້າ ເຮັດແລ້ວບາດນີ້ພີ່ນ້ອງ. ດາວລົດເວັບໄທເນາະ ເວັບໄທພຸ້ນນະ. ແມ່ນ ດາວລົດເວັບໄທ ຄືມັນອອກລ່າສຸດໃນປີ 2025 2025 ສົ່ງນີ້ເລີຍເດ້ເນາະ. ແຕ່ວ່າຈັກຫັ້ນເປັນຈັກຂອງ ເວັບໄອ ເວັບ 110 ແຕ່ວ່າຮາງຫັ້ນເປັນຂອງເວັບ 100 ແຕ່ວ່າທໍ່ກໍຂອງເວັບໄອ. ແລ້ວກະອັນຢຽບທາງຫຼັງ ແມ່ນ ຜູ້ຊ້ອນກໍຂອງເວັບໄອເນາະ ຂອງເວັບໄອ ແມ່ນ. ວ້າ ຫຼິ້ນສູງເນາະ 2025 ລົດເນາະ. ເພາະວ່າອັນໂທໄປຫາແມ່ແລ້ວ ແມ່ຜູ້ຊື້ດິນໃຫ້ແລ້ວ ແມ່ ກໍຄືລູກຊິເອົາລະ ເອົາຂອງໄທໄປເລີຍວ່າ ລູກບໍ່ຕ້ອງເອົາກະຢາຂອງມາເລຂອງນັ້ນວ່າ. ແມ່ນຄວາມລາວແລ້ວ. ແມ່ນ ຂອງໄທນີ້ ອັນ ເພາະວ່າເຮົາອອກຄັ້ງແລກນີ້ ເຈົ້າບໍ່ໄດ້ເສຍເງິນ ເພາະວ່າເດືອນຕໍ່ໄປເຮົາກໍຄ່ອຍໄດ້ເສຍເງິນນະ ເພາະວ່າເພິ່ນໃຫ້ເສຍເງິນໃຫ້ເດືອນໜຶ່ງລ້ານຫ້າ ໃຫ້ເສຍເງິນພາຍໃນ 3 ປີ. ໄລຍະມັນນະບໍ່? ໄລຍະ 3 ປີ. ໂອ້ຍ ມັນເດືອນແລ້ວເງິນເຈົ້ານະ 2-3 ເດືອນກໍສອງຄົນນີ້ກໍອັນນັ້ນແລ້ວ ເຈົ້າ ເກືອບຊິພໍແລ້ວ. ສະບາຍດີລູກ. ໂດຍ ສະບາຍດີ. ເດືອນ ຄຳວ່າເມຍ 4 ລ້ານ ຜົວ 2 ລ້ານ ກໍ 6 ລ້ານເດ້ຫະ. ແມ່ນ ມັນກໍໝື່ນແຫຼະ. ແມ່ນ ໝື່ນປາຍແລ້ວເນາະ. ພະຍາຍາມມັນເຮົາຖອກເດືອນລະລ້ານຫ້າໄປເອົາ. ແມ່ນ ມັນກໍຫຼາຍປີຢູ່ເດ້ເນາະ. ແມ່ນ ຫຼາຍປີ ຫຼາຍປີ ແລ້ວກໍທັງ ເກັບໄວ້ແດ່ ທັງແມ່ເພິ່ນກໍຍັງຊິຊ່ອຍອອກຢູ່ລະວ່າ ທາງແມ່ຮັກກະ ຈັ່ງວ່າເດ້ ອັນ ນີ້ ມີຢູ່ດອກ ມີຢູ່ດອກ. ແຕ່ວ່າແມ່ເພິ່ນບອກແນະນຳໃຫ້ເວັບໄທ ເພິ່ນບອກ ເພິ່ນລູກຊິເອົາລະເວັບໄທ. ແມ່ນ ເອົາໄທໂລດ ມັນຈັ່ງບໍ່ຊອກ ມັນຈັ່ງຮັບປະກັນ ເພາະວ່າລົດຄັນນີ້ຫັ້ນ ແປງແລ້ວກໍຈະເອົາຂຶ້ນໄວ້. ລົດຄັນນີ້ກໍຂີ່ດີເນາະ. ໃຄຢູ່ດອກ ຈະມີອັນ ເປັນແບບ ມີຫຍັງເພິ່ນເອີ້ນນະ ມີອາຊີບບໍ່ ມີຫຍັງ ມີງານເປັນຫຼັກເປັນແຫຼ່ງເນາະ. ແມ່ນ ເຮົາດາວມັນກໍສະບາຍ ເຮົາຫາຜ່ອນ ຫາຜ່ອນເດ້. ແມ່ນ ເຈົ້າ ດີໃຈນຳເພິ່ນຫຼາຍພີ່ນ້ອງເອີຍ. ເຈົ້າ ທີ່ແບບຮູ້ຈັກແບບທຳມາຫາກິນ ອົດທົນ ອີ່ຫຍັງມັນກໍບໍ່ສູ້ຄວາມອົດທົນບໍ່ໄດ້ດອກພີ່ນ້ອງເອີຍເນາະ. ຖືວ່າສຸດຍອດແລ້ວສອງຜົວເມຍ ສູ້ເງິນເດືອນເດືອນໜຶ່ງກໍໝື່ນກວ່າແລ້ວພີ່ນ້ອງເອີຍ. ສາມຄົນກັບຫຼານ ສາມຄົນອີກ. ເອົາລົດເມືອບ້ານເມຍ ເມືອບ້ານເມຍ. ເມືອຊົນນຳລີ ເຈົ້ານະ. ແມ່ນ ຊິເມືອບ້ານເມຍ ເມືອໜອງບົວລາວ. ເມືອອັນນັ້ນ ເມືອຫຍັງນະ ແຕ່ງດອງ. ບໍ່ ດອງເຈົ້າຍັງບໍ່ໄດ້ແຕ່ງບໍ່ຕະກີ້ນະ? ບໍ່ ເພິ່ນບໍ່ ແມ່ເຂົາບໍ່ໄດ້ສົນໃຈ. ເພິ່ນບໍ່ໄດ້ສົນ ແຕ່ວ່າເຮົາຢາກອັນໄປອັນຫຍັງເກາະ ໄປທ່ຽວ ວັດສົງເພິ່ນບອກ ເພິ່ນວ່າແນວໃດ? ປີໃໝ່ບໍ່? ແມ່ນ. ເຈົ້າຊິອອກມື້ໃດລົດນະ? ອອກອັນວັນທີ 6 ວັນທີ 7 ນີ້ລະ. ນະ ນະ ວັນທີ 7 ທີ 8 ຢ່າລືມລ້າງເດີ. ດຽວຊິໂທບອກວ່າຄັນອອກນະ ສະຫຼອງໄດ໋ເວີຍ ງຽບໆບໍ່ໄດ້ໄດ໋. ອອກລົດໄທທັງທີແຫຼະເນາະ. ປະເທດຍັງໃຊ້ 22 ຢູ່ພີ່ນ້ອງ 2022 ຢູ່ ເພິ່ນຊິຫຼິ້ນ 2025 ລ່າສຸດເລີຍ ລຸ້ນໃໝ່ເລີຍ. ເຈົ້າ ບໍ່ທຳມະດາພີ່ນ້ອງເອີຍເນາະ. ເຈົ້າ ໂອ້ ຖືວ່າສຸດຍອດ. ເຈົ້າ ຊິເອົາສີຫຍັງ ມີສີໃນໃຈແລ້ວບໍ່? ເພາະວ່າສີຂອງເມຍມັກແລ້ວ. ສີຫຍັງນະ? ສີຟ້າ ສີຟ້າ. ແມ່ນ ແບບຂອງເອື້ອຍຕຸກຊີ້ບໍ່? ສີນີ້ບໍ່? ສີຟ້າປົນດຳ. ຟ້າປົນດຳ ຟ້າ ມັນເປັນຂອງລົດໄທເດ້. ຟ້າແບບຢາກອອກແບບຄ່ຳໆຫັ້ນນະເນາະ. ແມ່ນ ຟ້າຢາກອອກຄ່ຳ ແລ້ວກໍມັນກໍປົນສີດຳ. ໂດຍ ສູ້ຕໍ່ໄປ. ເຈົ້າ ຈັ່ງໃດກໍໄດ້ດອກ ຝັນເປັນຈິງນີ້ດອກ. ເຈົ້າ ເຈົ້າ ເຈົ້າ. ເພາະວ່າເຮົາມີງານເປັນຫຼັກເປັນແຫຼ່ງຫັ້ນເດ້. ສາທຸເນາະ ມີເຮືອນມີຊານເປັນຂອງຕົວເອງແລ້ວ ແລ້ວກໍບໍ່ໄດ້ຫຼິ້ນຕິ ຫຼິ້ນເຕັ້ນໄປໃສແບບນີ້ນະ. ແມ່ນ ໄດ້ໄປໃສມາໃສ. ບັດນີ້ເຈົ້າມີລົດ ເຈົ້າກໍຄືຊິສະບາຍໃຈບັດ. ເຈົ້າ ມັນຊິໝັ້ນຄົງກວ່າເກົ່າ. ແມ່ນ ໄປຫັ້ນໄປນີ້ມັນກໍບໍ່ຢ້ານວ່າລົດຊິເພຊິຫຍັງເນາະ. ເຈົ້າ ເຈົ້າ ເຈົ້າ. ຫຼັງຈາກນັ້ນກະເຫຼືອເງິນເຫຼືອຄຳກະເທບ່ອນນັ້ນແຫຼະ ບ່ອນນັ່ງຢູ່ນັ່ງຫຼິ້ນກະເທແບບນີ້. ອັນນີ້ກໍວ່າຊິ ອັນນີ້ກໍວ່າຊິເທ ເວົ້າກັບອັນບ່າວຈະໝ່ຳ ແລ້ວບ່າວຈະໝ່ຳວ່າບໍ່ຕ້ອງຈ້າງກໍຢ່າ ເທ ຂ້ອຍຊິມາເທໃຫ້. ເທ ຈະເທອອກມາພີ້ໂລດ. ແລ້ວກໍເຮັດອັນນັ້ນອີກ ເຮັດອັນບ່ອນອັນວາງອັນແທງນ້ຳຫັ້ນເດ້. ແລ້ວກໍເຮັດອີກ. ເພາະວ່າຊິເທ ຈະເອົາປູນນີ້ ຊື້ປູນເຂົ້າມາ 10 ສອບເລີຍ. ໂດຍ ແລ້ວກໍຊິຊື້ອັນຊາຍລົດນີ້. ແມ່ນ ແຮ່ເຈົ້າກໍຍັງຫຼາຍເດ້ ຜູ້ກອງ ແມ່ນ ສອງກອງ. ເອົາແຮ່ນີ້ ໂອ້ຍ ເຫຼືອອີກ. ໃຊ່ ເທອອກມາພີ້ໂລດ ມັນຈັ່ງບໍ່ເປື້ອນ. ເອົາລົດຈັກໃໝ່ມາແລ້ວກໍເຂົ້າໄປ. ເທໃຫ້ມັນເປັນນັ້ນ ແລ້ວກໍຊິຕື່ມອີກຈັກສາມສອບ ສອງສາມສອບນະ. ເທອອກມາໃຫ້ໄດ້ນະ. ເທມາແລ້ວໃຫ້ລົດແລ່ນເຂົ້າໄດ້. ແມ່ນ ມັນຈະບໍ່ເປື້ອນ ມັນຈະບໍ່ເປື້ອນກັນເຮົາ. ໂດຍ ໄປອັນຍາມຢູ່ພຸ້ນນັ້ນຢືນຊີ້ບໍ່? ບໍ່ແລ້ວ ນັ່ງແລ້ວ. ບອກຈະວ່າຢືນ ບໍ່ ໂອເຄ ຄັນວ່າອັນຫົວໜ້າມາ ເຂົາກໍສະລຸຍຫົວໜ້າ. ລອງບໍ່ໄດ້ຢືນໝົດ ອັນ ສົມມຸດວ່າທາງເຂົ້ານີ້ ເອົາ ຖ້າຕອນຈະຮັບ ມີການເວົ້າກັນຫຍັງຢູ່ບໍ່? ແບບຫົວໜ້າມາ ຫຼືວ່າ ຫົວໜ້າມານີ້ກໍເຮົາແບບນີ້ກໍແບບນີ້ເລີຍ ແບບນີ້ເລີຍ. ແມ່ນ ຫົວໜ້າ ສົມມຸດວ່າຖ້ານັ່ງຢູ່ລຸກມາກໍເຮັດແບບຄືເຈົ້າເຮັດນີ້ເລີຍ. ແມ່ນ ບໍ່ໄດ້ມີການວ່າສະບາຍດີນັ້ນອັນນີ້ບໍ່? ເຮົາກໍວ່າສະບາຍດີ ເຮົາກໍວ່າ ລອງສາທິດເບິ່ງເນາະ. ເຮົາກໍວ່າເພິ່ນນັ້ນ ເພິ່ນມາ ເຂົ້າມານະ. ໜຶ່ງ ສອງ ສາມ ເຮົາກໍວ່າສະບາຍດີ ເຮົາວ່າ. ຖືວ່າຢູ່ໃນກົດລະບຽບລະດັບໜຶ່ງເນາະ. ແມ່ນ ກົດລະບຽບຂອງບໍລິສັດ. ໂດຍ ໂດຍ ສຸດຍອດແລ້ວ ຍົກໂປ້ໃຫ້ເລີຍ. ຄືແຕ່ກີ້ຄືອ້າຍເຄີຍຍາມເນາະ ຍາມຢູ່ໂຄລາວເກົ່າຫັ້ນ ມັນບໍ່ແບບນີ້. ແບບວ່າບໍລິສັດໂຄລາວເຂົາເຈົ້າຈ້າງໂດຍຕົງເລີຍ. ແບບພະນັກງານຍາມທຳມະດາ ແຕ່ວ່າເສື້ອກໍເສື້ອສີ ແຕ່ວ່າມັນບໍ່ມີຕົວນີ້ ແລ້ວກໍບໍ່ມີຕົວນີ້ ແລ້ວກໍ ບັດອັນ ແລ້ວກໍຄືອັນນີ້ກໍຄືໝາກຫວີດເນາະ. ໃຊ່ນະ ໃຊ່ ຍັງບໍ່ໄດ້ເປົ່າເລີຍເນາະ ສາທິດເນາະ. ເອົາ ເປົ່າຕອນໃດຕອນນີ້ ເອົາລອງເບິ່ງ ເອົາ. ບັດນີ້ເນາະ ບັດວ່າເຮົາຊິໂບກລົດເນາະ. ຄືວ່າລົດເຂົາເຈົ້າຊິມາ ລົດເຂົາເຈົ້າຊິເຂົ້າບໍລິສັດເນາະ. ເຮົາໂບກລົດແລ້ວ ເຮົາຍົກມືແບບນີ້ ແບບນີ້ບໍ່? ເຂົາເຈົ້າກໍຢຸດ. ອັນນີ້ມີກຳນົດບໍ່ວ່າເປົ່າຈັກບາດ ຈັກບາດ? 3 ບາດ. 3 ບາດ. ເພິ່ນໃຫ້ເປົ່າ. ຄັນເກີນໄດ້ຊະບັດນີ້ ໄດ້ບັດ ເກີນບໍ່ໄດ້ ຕົບປາກບໍ່? ບໍ່ໄດ້ ບໍ່ ເປົ່າແຕ່ 3 ບາດ. ເປົ່າ ຄັນໜ້ອຍກໍບໍ່ໄດ້ອີກ. ບໍ່ ຜິດກົດລະບຽບ. ອັນ ສອງກັບສາມ. ສອງກັບສາມ. ແມ່ນ ແຕ່ເກີນນີ້ບໍ່ໄດ້ເນາະ. ເກີນນີ້ບໍ່ໄດ້. ອ່ະ ລອງເປົ່າອີກໝູ່ໜ້ອຍ ວ່າມັນຊິເກີນບໍ່? ບໍ່ ສາມ ຈົບ. ອັນນີ້ໄດ້ໂບກລົດນຳບໍ່? ແມ່ນ ໂບກລົດນຳ ເພາະວ່າລົດອັນ 18 ລໍ້ພ່ວງເດ້ ມັນຊິເຂົ້າບໍລິສັດເດ້. ເພາະວ່າ ລປພ ຕ້ອງໄດ້ໄປຮັກສາຄວາມສະຫງົບນະ ພໍ່ແມ່ພີ່ນ້ອງ. ວ່າຮັກສາຄວາມສະຫງົບ ແລ້ວກໍ ຄືວ່າບັກບີບນີ້ກໍເປົ່າ. ຖ້າວ່າຢູ່ບໍລິສັດເນາະ ຄັນວ່າອັນບໍ່ເທເຂົ້າໄປໄດ້ນີ້ ໄດ້ບໍ່? ຈະເຕັມສູດເລີຍ ມີວໍພ້ອມເລີຍຕິດ. ແຕ່ນີ້ເພິ່ນບໍ່ໃຫ້ບໍ່ວໍນີ້? ວໍຫັ້ນຖືວ່າເຮົາເບິດວຽກເຮົາແລ້ວ ເບິດວຽກແລ້ວປົດຄືນເພິ່ນ. ແບບວ່າມີຄົນປ່ຽນກະ. ແມ່ນ ເພິ່ນປ່ຽນກະ. ແຕ່ໂຮງງານນີ້ເປີດ 24 ຊົ່ວໂມງບໍ່? 24 ຊົ່ວໂມງ. 24 ຊົ່ວໂມງ ໂຮງງານ. ເຈົ້າຄືບໍ່ເລືອກກາງຄືນ? ບໍ່ ບໍ່ມັກເດ້. ບໍ່ກາງຄືນ ມັນຫຼາຍພາລະທາງບ້ານທາງເຮືອນເຮົາເນາະ. ເຮົາຊິຮັບພາລະບໍ່ໄຫວ. ແລ້ວກະຮ່າງກາຍເຮົານະ ມັນ ຮ່າງກາຍເຮົາມັນກໍເລີ່ມອ່ອນເພຍ. ແມ່ນ ດີແລ້ວເຈົ້າເລືອກກາງເວັນນະ. ກາງຄືນມັນພັກຜ່ອນ. ເພາະວ່າຫົວໜ້າເພິ່ນບອກເຮົາເຮັດກາງເວັນ ເພາະວ່າເມຍເຮົາຂັບລົດບໍ່ເປັນ ຫຼານເຮົາຂັບລົດບໍ່ເປັນ. ເປັນຢູ່ ແຕ່ລາວບໍ່ກ້າຂັບອອກທາງ. ລົດຈັກຫັ້ນນະ. ແມ່ນ. ລາວວ່າເຫັນລົດ ໂອ້ຍ ເຮົາບໍ່ກ້າເດ້. ລາວກໍເຄີຍມາກັບເຮົາສອງ ບັດນີ້ກໍຄືຊິສະບາຍຢູ່ ຄັນວ່າເຈົ້າດາວລົດນີ້ກະ ຜູ້ນັ້ນກໍຊິຂີ່ຄັນນີ້ເນາະ ຊ້ອນກັນມາກັບເມຍເຈົ້າຊີ້ບໍ່? ແມ່ນ. ເຈົ້າກໍບໍ່ໄດ້ອັດສາມບັດນີ້. ບາງທີກໍຊິແປງລົດຄັນນີ້ໃຫ້ຜູ້ນັ້ນ ຄັນຜູ້ນັ້ນບໍ່ກ້າຂັບ ກໍຊິອັດສາມຄືເກົ່າຫັ້ນແຫຼະ. ໃຫຍ່ແທ້ບໍ່ຜູ້ນັ້ນນະ ຈັກປີ? 14 ປີ. 14 ປີ. ນ້ອງຜູ້ມາແຕ່ກີ້ບໍ່? ຮະ? ນ້ອງຜູ້ອັນມາແຕ່ກີ້ພຸ້ນບໍ່ ຫຼືວ່າຄົນລະແມ່ລະພໍ່? ຄົນລະແມ່. ແຕ່ອັນພໍ່ລາວຕາຍ. ພໍ່ລາວຕາຍແລ້ວ ອັນແມ່ລາວກໍເອົາພໍ່ມາແບບວ່າ ແບບຄືຢູ່ບ້ານເມືອງເຮົານະ ໄປເຝົ້າຄົນແລ້ວນະ. ແບບວ່າພໍ່ນາຍ. ໂດຍ ນັ້ນແຫຼະ ເບິ່ງກັນເອົາຫັ້ນແຫຼະ ລູກຫຼານເຈົ້າຂອງ. ເຂົ້າໄປແບບວ່າແນວສິ່ງບໍ່ດີຫັ້ນລະ. ແນວສິ່ງບໍ່ດີລະ ເວົ້າໝົດແລ້ວໄປ. ໂດຍ ໂດຍ. ແລ້ວລູກກໍບໍ່ຢູ່ນຳ. ກໍເລີຍຕັດສິນໃຈລົງມາເຮັດວຽກຢູ່ນຳອ້າຍພີ້ນະ. ດີແຫຼະ ມີຢູ່ມີກິນ ມີໃຊ້ມີຈ່າຍ ຢູ່ບ້ານໜອງບົວລາວເດ້. ເວລາລາວບໍ່ໄດ້ໂອເນາະ ກໍມາກັບເຮົາ. ຄືມື້ວານລາວມາກັບເຮົາວານ. ແຕ່ໂອນີ້ເຮົາເລືອກວ່າຊິເຮັດບໍ່ ຄັນບໍ່ເຮັດກໍໄດ້ຕິ? ບໍ່ ມັນເປັນແບບນີ້ ຄັນເຂົາໃຫ້ໂອແລ້ວເຮົາບໍ່ໂອນີ້ ຖືວ່າເຂົາຕັດເງິນເຮົາ. ຕັດເງິນເນາະ. 300,000 ພຸ້ນ ເຂົາຕັດເງິນຂະຫຍັນເຮົາ. ຫຼືວ່າເງິນເຮົາເບິດເລີຍ ເຂົາຕັດ. ມີກົດລະບຽບເນາະ. ແມ່ນ ມີກົດລະບຽບ. ແຕ່ວ່າເຈົ້ານາຍນີ້ ເພິ່ນວ່າເພິ່ນໃຫ້ໂອນີ້ກໍຄືເພິ່ນກໍບໍ່ໃຫ້ໂອອັນນັ້ນ ໂອຕັ້ງແຕ່ວັນຈັນຫາສຸກ. ວັນເສົານີ້ບໍ່ໄດ້ໂອ. ອັນນີ້ບໍ່ມີມື້ຢຸດແລ້ວບໍ່? ລປພ ນີ້ບໍ່? ແມ່ນ. ແມ່ນ ອ້າຍບໍ່ມີມື້ຢຸດ. ແບບເມຍເຈົ້າກໍບໍ່ໄດ້ມີ? ບໍ່ ເມຍອ້າຍມີ ມີຢຸດ ມີວັນທິດ ວັນທິດວັນດຽວ. ຢຸດວັນທິດວັນດຽວ. ໂດຍ ມີແຕ່ວັນທິດ. ວ່າອັນເນາະ ເຂົາວ່າບໍ່ເທ່ມາຖ່າຍກໍມາຖ່າຍ ມາຖ່າຍວັນທິດນະ. ລາວຢູ່ກັບຫຼານລາວ ລາວຢູ່ສອງຄົນຢູ່. ເພາະວ່າອ້າຍວັນທິດນີ້ຕ້ອງໄດ້ໄປ. ວັນທິດນີ້ບໍ່ໄດ້ໃສ່ຊຸດແບບນີ້ດອກ ວັນທິດນີ້ໃສ່ຊຸດທຳມະດາ. ທຳມະດາ ໄປຫຍັງຊະ? ແຕ່ວ່າເພິ່ນບໍ່ໃຫ້ປະໝວກນີ້ ເພາະໝວກນີ້ກໍຄືສັນຍະລັກຂອງ ໂອ້ ແບບອັນນີ້ເນາະ. ແມ່ນ. ໂດຍ ບໍ່ໃຫ້ປະໝວກ. ເຕັມຊຸດພີ່ນ້ອງ. ແມ່ນ ໂອ້ ລປພ ຈາກອັນຄົນທີ່ແບບວ່າເຜົາຖ່ານ ເຈົ້າ ສູ່ ລປພ ເຈົ້າ ສູ່ສາວໂຮງງານ. ເຈົ້າ ເນາະ ເອົາ ສູ້ໆ ຈັ່ງໃດກໍຝັນເປັນຈິງ. ມັນໄດ້ລົດຈັກກັບບັດນີ້ກໍ ຫ້ວຍ ລົດໃຫຍ່ແລ້ວ ຕາມມາແລ້ວບັດນີ້ ໃກ້ແລ້ວບັດນີ້. ໂອ້ຍ ວ່າລົດໃຫຍ່ແລ້ວ ລົດຈັກພໍແລ້ວ. ວ້າຍ ລົດໃຫຍ່ເນາະ ບາງທີມັນສະບາຍໄດ໋. ແກ່ຫັ້ນແກ່ນີ້ ພໍແລ້ວ. ລົດຈັກນີ້ກະ ຄັນວ່າສອງຜົວເມຍກະ ເທົ່າໃດຈະ ອັນເທົ່າໃດລາຄາມັນນະ ຮູ້ແລ້ວ? ກໍຍັງບໍ່ຮູ້ຢູ່. ຍັງບໍ່ຮູ້. ເທົ່າເດືອນລະລ້ານຫ້າ ຫົວລ້ານຫ້າ ພາຍໃນ ໂຕນີ້ມີດອກເບ້ຍບໍ່? ມີບໍ່? ພາຍໃນ 3 ປີ ເພາະວ່າຊິເອົາຢູ່ຮ້ານດຶກມໍເຕີ. ຖ້າດາວນີ້ຕ້ອງມີດອກເບ້ຍເນາະ. ແມ່ນ. ເພາະວ່າເຮົາບໍ່ໄດ້ຖອກເງິນພໍອັນນັ້ນເດ້ ເພາະວ່າເຂົາກີດເດ້ນະ. ເວົ້າໝົດແລ້ວ. ເພິ່ນ ເອົ້າ ເຈົ້າຍັງບໍ່ໄດ້ໄປຖາມອັນຮ້ານດຶກມໍເຕີເພິ່ນບໍ່? ບໍ່ໄດ້ເວົ້າ ຫົວໜ້າເພິ່ນຊິພາໄປເອງ. ວ່າຫົວໜ້າອັນເອົາເຮົາເຂົ້າເຮັດວຽກນີ້ ເພິ່ນຊິພາໄປເອງ. ຫົວໜ້າສຸກເພິ່ນຊິພາໄປ. ໂດຍ ແບບໃຫ້ເພິ່ນເອົາຈ່າຍໃຫ້ໝົດກ່ອນເລີຍບໍ່ໄດ້ບໍ່? ແລ້ວເຮົາເຊັນງານໃຊ້ໜີ້ເພິ່ນ. ບໍ່ ບໍ່ໄດ້ຈ່າຍ ແຕ່ເຮົາຜ່ອນເອົາເອງ. ທຸກຄົນແບບນັ້ນ ລປພ ທຸກຄົນແບບນັ້ນ. ເຂົາເຈົ້າກໍດາວເອົາ. ເຂົາເຈົ້າດາວລົດຈົບແລ້ວ ເຂົາເຈົ້າ ແຕ່ໂຕ 2025 ນີ້ໜ້າຊິແພງຢູ່ ລົດຈັກປະມານ 60,000 ເຂົ້າ 70,000 ບໍ່ຈັກ. ແມ່ນ. ປະມານບໍ່ຮອດ 70,000 ປະມານ 50,000 60,000 ແຫຼະ. 50,000 ປາຍ. ປະມານ ຄັນເຈົ້າເອົາແບບໂຕທຳມະດາ ມັນກໍຊິຖືກແດ່ໜ້ອຍໜຶ່ງ. ແຕ່ວ່າຄັນຊິເອົາລຸ້ນແບບທັອບຂຶ້ນມາກໍຊິແພງໜ້ອຍໜຶ່ງ. ແຕ່ເຈົ້າຊິເລືອກເອົາແບບໃດ ສອງລຸ້ນ ເອົາທັອບເລີຍບໍ່? ເອົາລຸ້ນທັອບເລີຍ. ທັອບເລີຍ. ເອົາທັອບເລີຍ. ເນາະ ສຸດຍອດແລ້ວພີ່ນ້ອງ. ເພາະວ່າເມຍກໍຊິແຮງໃຈຊ່ວຍ. ເພາະວ່າເອົາລົດນີ້ກໍເອົາສີດຽວກັບເມຍມັກເລີຍ. ລົດນີ້ ມັນຕ້ອງຖືກກັນເນາະ ເຮັດຫຍັງມັນຕ້ອງອັນນັ້ນ ຈັ່ງໄປກັນໄດ້ພີ່ນ້ອງເອີຍ. ແມ່ນ ໄປກັນໄດ້. ໂດຍ. ຄັນໃນໃຈຂອງອັນອ້າຍ ອ້າຍມັກ ອ້າຍວ່າອ້າຍຊິເອົາອັນສີອັນຂຽວຫົວເປັດ. ງາມເລີຍສີນັ້ນກະ ສີຂຽວຫົວເປັດປົນສີດຳ. ເຮົາກໍມັກໄດ໋ສີນະ. ອັນນີ້ເມຍວ່າມັກສີອັນ ສີຟ້າ ສີຂຽວ ສີແຫຼບເຄາະ. ແລ້ວກໍເລີຍເອົາສີນັ້ນໃຫ້ເມຍ ເມຍເຫັນກໍເຂົາເຈົ້າຂີ່ໄປບໍລິສັດ ຫົກເຈັດຄັນແລ້ວ ເຂົາເຈົ້າດາວ ເຂົ້າໄປໃນບໍລິສັດຫັ້ນນະ ງາມໂລດ. ຕາມໃຈເມຍຊະເຈົ້າກະ. ຕາມໃຈເມຍ ຕາມໃຈລາວຊະ. ແມ່ນ ຕາມໃຈລາວ. ເຮົາຂັບບໍ່ເປັນກໍຢ່າ ເຮົາເປັນຄົນຂັບກໍຢ່າເນາະ ໃຫ້ມັນຖືກ. ມັນກໍຄືກັນຫັ້ນແຫຼະ ແຕ່ວ່າຕ່າງແຕ່ສີກັນຊື່ ແມ່ນ ໂດຍ ດີມຸກດີໃຈຫຼາຍໆ ພີ່ນ້ອງເອີຍເນາະ. ເຈົ້າ ສູ້ໆ ເປັນກຳລັງໃຈ. ເຈົ້າ ໜຶ້ງແລ້ວບໍ່ ເຂົ້ານ້ຳຊ້ຳປານະ? ຍັງ ຍັງບໍ່ ໄປໜຶ້ງຊະເດີ. ເຈົ້າ ເຮົາຊິບໍ່ລົບກວນເລີຍບາດນີ້. ເຈົ້າ ເຮົາກໍຊິເມືອກ່ອນ. ສະບາຍດີ. ໂດຍ ຫົດຜັກຫົດຫຍັງແລ້ວບາດນີ້ເນາະ? ບໍ່ ຜັກບໍ່ໄດ້ຫົດ. ມັນຈະຍັງບໍ່ໄດ້ເປັນບໍ່ມັນນະ? ເຊົ້ານີ້ອ້າຍຫົດແລ້ວຜັກ. ຈັກມັນມັນເປັນບໍ່ເປັນບໍ່ຈັກ. ປູກແຕ່ດົນແລ້ວ? ມີແຕ່ຫົດມັນ ຈະປູກແຕ່ດົນແລ້ວ? ດົນແລ້ວ. ຮອດປະມານ ປູກແຕ່ຕອນໃດນະ ປີກາຍນີ້ບໍ່? ແຕ່ ປູກແຕ່ປີກາຍນີ້. ປ້າ ຍັງບໍ່ໄດ້ກົນເທື່ອ? ກົນແລ້ວ ກົນເທື່ອໜຶ່ງແລ້ວ. ອັນນີ້ເບ້ຍມັນນະເນາະ? ອີ່ແມ່ມາກົນ. ແມ່ເຖົ້າມາກົນ ແມ່ເຖົ້າມາ ຕອນນັ້ນເອົາຫຼານລົງມາ ລາວກໍມາຢູ່ນຳປະມານອາທິດໜຶ່ງ. ພໍດີຫຼານຢູ່ບ້ານກໍ ທັງຫຼານທັງລູກລາວຢູ່ບ້ານກໍເປັນໄຂ້ເບິດເຮືອນ ລາວກໍເລີຍ ໂດຍ ເມືອ. ເອົ້າ ສະ ບໍ່ລົບກວນເດີ. ເຈົ້າ ເມືອກ່ອນບາດນີ້. ສະບາຍດີອີກລອບ. ໂດຍ.